າດນີ້ບໍ່ນອນຊ້ຳເນາະ. ຄືເກົາແຮງແທ້ ມັນຊິບໍ່ເຈັບບໍ່ຫະ? ຮະ? ນັ້ນແຫຼະພີ່ນ້ອງເອີຍ ຊ່ອຍຜູ້ເຖົ້າຜູ້ໂອນີ້ແຫຼະ ເຮັດແນວໃດ? ໜັກ ໜັກບໍ່? ໂອ້ຍ ຊ່ອຍໜຶ່ງແມ່ເຖົ້ານີ້. ສົ່ງແລ້ວກໍຊິເອົາຂອງຝາກໃຫ້ນຳເດີ ເອົາຢູ່ບໍ່? ເອົາ ເອົາຢູ່ບໍ່? ເອີ ເອີ ເນາະ. ເອົາ ແມ່ເອົາຖົງໜຶ່ງ. ເອົາຖົງໜຶ່ງເດີ. ເອີຍ ໄປເດ້. ອ້າວ ນີ້ແຫຼະພີ່ນ້ອງເນາະ ເດີນທາງກຳລັງຊິເຂົ້າໄປຕາດສະແລນ. ອັນນີ້ຢູ່ບ້ານພະລອງເນາະ ບ້ານພະລອງນອກພີ່ນ້ອງເອີຍ. ແຕ່ວ່າພົບເຈີທາງແມ່ຕູ້ ສອງແມ່ຕູ້ ຈັກພາກັນມາແຕ່ທາງໃດ ມີກະປົງກະເປົາ. ອັນນີ້ແຫຼະພີ່ນ້ອງ ໃນການເດີນທາງເນາະ ພົບເຈີເຮົາກໍແວະຖາມໄຖ່ເບິ່ງ ເຖິງເທື່ອເພິ່ນເຂົ້າໄປໃນພຸ້ນ ເຮົາກໍຊິໄດ້ຮັບ ແລ້ວກໍຊິໄປສົ່ງເນາະພີ່ນ້ອງເນາະ. ແຕ່ວ່າມັນແດດແຮງພີ່ນ້ອງເນາະ. ເອົາ ດຽວຖາມພູດຄຸຍກັບແມ່ຕູ້ລາວສອງຄົນກ່ອນ ທາງອາຍະກ່ອນ. ເນາະ ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເນາະ ເອົາ ເບິ່ງ ຂໍເຂົ້າຮົ່ມກ່ອນ. ຂໍທານ. ມາແຕ່ໃສນີ້? ມາ ມາແຕ່ສະໂປນ. ຂໍທານ. ຂໍທານ. ທຸກຍາກ. ຂໍທານ. ຂໍເຂົ້າກິນ. ມາແຕ່ຂໍທານ ຂໍເຂົ້າຂໍນ້ຳ. ບັດນີ້ຊິໄປບໍ່ ຫຼືວ່າຊິເມືອ ຊິໄປໃສນີ້? ເມືອບ້ານ. ເມືອບ້ານ. ໂອ້ຍ ເມືອບ້ານ. ຕະນາງ ບ້ານຕະນາງ ບ້ານສະເກ. ອັນນີ້ ຈຸດອງເຮົານີ້ ຢູ່ບ້ານຕະນາງ ເຮົານີ້ ເຈົ້າ ຕາດສະແລນນີ້. ບ້ານສະກີ. ສະກີຕາດສະແລນນີ້. ຮອດສະກີກ່ອນຈັ່ງເຂົ້າບ້ານຕະນາງເນາະ. ໂດຍ. ມານຳກັນບໍ່? ເຮົາໄປນຳກັນ ດອງເຮົານີ້. ຊ່ອຍເດີ. ບັດນີ້ຊິຍ່າງເມືອບໍ່ ຫຼືວ່າຊິໄປໃສບັດນີ້? ເຮົາຊິຖ້າລົດນີ້ ເຮົາຂໍນຳລູກ. ຍ່າງກໍ ໂອ້ຍ ລູກໂອ້ ແດດນີ້. ຍ່າງເອົາລົດໄປຫຍັງ? ຍ່າງເອົາ ຮະ? ຕາຍເອີຍ. ຕາຍເລີຍຍ່າງນີ້ບໍ່? ແດດເຜົານີ້ລົ້ມເລີຍເນາະ. ນີ້ໄປອ້ອມອັນນີ້ ເຂົ້າສານນີ້. ໃສນະເຂົ້ານະ? ໄດ້ຫຼາຍຢູ່ບໍ່ເຂົ້າ? ນີ້ເຂົ້າສານ. ໂອ້ ໜັກອີ່ຫຼີ. ໂອ້ ອັນນີ້ມາແຕ່ເຊໂປນ ມາຂໍເຂົ້າແຕ່ເຊໂປນ. ໂດຍ. ດຽວໆ ເບິ່ງ ເຮົາຊິເຂົ້າໄປພຸ້ນ ເຮົາຊິເຂົ້າໄປບ້ານຕານາງຄືກັນ. ບ້ານເຈົ້າຫັ້ນແຫຼະເນາະ ບ້ານຕານາງ. ດຽວບັດນີ້ອັນວ່າ ເຈົ້ານະບ້ານສະກີໃຊ່ບໍ່? ບ້ານສະກີເຮົາ. ສະກີຕິດກັບຕົວໃດນະ? ບ້ານ ສະກີເຈ ຈຸງ ຕັນກອກແກ ບ້ານຕັນກອກ. ຄັນວ່າເອົາຈັ່ງຊີ້ກໍໄດ້. ເຕືອງ. ບ້ານນາເຕືອງບໍ່? ລະເຕືອງ ວັດລະເຕືອງ ເຈີ ບ້ານສະແລນ. ເຮົາແຕ່ນີ້ເຮົາ. ເຈົ້ານັ້ນຮອດກ່ອນ. ເຈົ້າລົງຮອດກ່ອນ ເຈົ້າຊິລົງກ່ອນ ລະຈັ່ງນີ້ລົງນຳຫຼັງ. ເອົາ ອັນນີ້ນຳຫຼັງ ລົງກ່ອນອັນນີ້. ອັນນີ້ລົງກ່ອນ ນຳຫຼັງ. ບ້ານນາເຕືອງບໍ່? ຮອດບ້ານຕໍ່ເຮືອບໍ່? ວ່າຮອດເຈົ້າຢູ່ບໍ່ພຸ້ນ? ລວດຕໍ່ເຮືອ. ໂດຍ ໄກ ຂຶ້ນໄປອີກ. ຂຶ້ນອີກ. ຄັນວ່າເຮົາໄປບໍ່ຮອດ ແລ້ວເຈົ້າຫາລົດຕໍ່ເມືອເດີ. ເຫັນບໍ່? ໂດຍ ໂດຍ. ເພາະວ່າເຮົາຢ້ານເຮົາເຂົ້າໄປຮອດແຄ່ແຖວບ້ານອັດຕະນາງ. ໂດຍ. ຄັນວ່າແລ້ວເຈົ້າຫາລົດຍ່າງເມືອໄປຕໍ່ອີກເດີແມ່ຕູ້ເດີ. ໂດຍ. ແຕ່ວ່າເຮົາຊິໃຫ້ ເຮົາຊິໄປສົ່ງເຂົ້າໄປພຸ້ນ. ໂດຍລູກ. ນີ້ເຮົາຊິໄປລົງ ແລ້ວເຈົ້າລົງນຳກັນກັບແມ່ຕູ້ນີ້ກໍໄດ້ເລີຍ. ບໍ່ໄດ້. ບ້ານຕານາງ. ເຮົາບ້ານເພິ່ນເຮົາ. ຮະ? ເຈົ້າຊິໄປນຳກັນຢູ່ບໍ່ຊະ? ເຮົາຊິໄປສົ່ງແມ່ຕູ້ນີ້. ຕອນນັ້ນເຈົ້າກໍລົງໄປລົງບ້ານຕານາງ ແລ້ວເຈົ້າຈຶ່ງຫາລົດຂີ່ໄປຕໍ່ອີກ ເພາະເຮົາຢ້ານໄປສຸດແຕ່ບ້ານຕານາງເດີ. ໂດຍລູກ. ບ້ານຕານາງແຫຼະ. ໂດຍ ໂດຍ. ບ້ານຕານາງນະ ເຮົາຊິກັບມາ. ໂດຍ. ໃຫ້ເຂົ້າໃຈກັນໄດ໋ ບໍ່ແມ່ນເຮົາບໍ່ແມ່ນໄປສົ່ງເຈົ້າເຕັມທີ່ໄດ໋. ໂອ້ຍ ບໍ່ແມ່ນໄປສົ່ງ ໂຕກໍໄປວຽກໂຕ. ໂອ້ຍ ບໍ່ແມ່ນໄປສົ່ງແມ່. ໄປຊະ ຂຶ້ນລົດເນາະ. ຢ້ານວ່ານີ້ພີ່ນ້ອງເອີຍ. ໄປຮອດບ້ານດອງເຮົານີ້ແຫຼະ ພໍແລ້ວ. ໄປບ້ານເຮົາ. ບ້ານແຟນ. ເບິ່ງເດີ ເບິ່ງເດີ ເປີດທ້າຍລົດກ່ອນ ຢ່າເພິ່ງ. ຂຶ້ນໄດ້ຢູ່ບໍ່ຊະ? ເອົາ ຢຽບນີ້ດຶງລົດ ມັນຈະງ່າຍ. ເອົາ ຈັບລົດເອົາ ເບິ່ງເດີ. ເອົາ ຄ່ອຍໆ. ໂອ້ຍ ບໍ່ໄດ້ອັນນີ້. ເອົາ ຮັບຊ່ອຍກັນ ຮັບຊ່ອຍກັນ ນັ້ນແຫຼະພີ່ນ້ອງ ຊ່ອຍຜູ້ເຖົ້າຜູ້ນີ້ແຫຼະ ເຮັດແນວໃດ? ໜັກ ໜັກບໍ່? ໂອ້ຍ ຊ່ອຍໜຶ່ງແມ່ເຖົ້ານີ້. ເອົາ ຮັບເອົາກ່ອນນີ້ ຮັບເອົານີ້ ຮັບເອົານີ້ ຮັບນີ້ໄວ້ຫາອັນໄຫນລະ. ໂອເຄ ໄປບາດນີ້. ນັ່ງລົງ ນັ່ງລົງດີໆເດີ ກູ້ດີໆເດີ. ເອົາໄປ. ເອົາ ໂອເຄ ດຽວໄປສົ່ງຢູ່ບ້ານຕານາງ ແລ້ວລົງນຳກັນເດີ. ໂດຍ. ລົງນຳກັນ ແລ້ວເຈົ້າຫາທາງລົດເມືອເອງໄດ໋. ເດີ ດຽວ ດຽວໂລຍຢູ່ເນາະ ຈັກແນວໃດອັນນີ້. ເອົາ ເອົາລະພີ່ນ້ອງເອີຍ ເດີນທາງເນາະ. ພີ່ນ້ອງເອີຍ ຍັງບໍ່ທັນໄດ້ຮອດຈອດເຖິງເດີເນາະ. ພົບເຈີແມ່ຕູ້ ມາເບິ່ງ ມັນແມ່ນແບກຫຍັງອັນນີ້ກະພີ່ນ້ອງເອີຍ ແບກຫຍັງແມ່? ແມ່ນຫຍັງອັນນັ້ນນະ? ໜໍ່ຂ່າ. ໂອ້ ມາຄົນດຽວບໍ່? ເຈົ້າຊິໄປໃສຫັ້ນນະ? ໝູ່ບ້ານ. ບ້ານເຈົ້າຢູ່ໃສ? ໄກຢູ່ບໍ່ຈາກນີ້ໄປນີ້? ບ້ານຫໍນີ້. ເອົາຫໍນີ້ບໍ່? ໂອ້ ຄັນວ່ານັ້ນໄປບໍ່ ເຮົາຊິໄປສົ່ງ. ບໍ່ໄປບໍ່? ມາຄົນດຽວເນາະ. ຄົນດຽວ. ໂອ້ ເກັ່ງແທ້ນີ້ເນາະ ຫາກິນ. ລູກດຽວ ລູກຫຼານຢູ່ໄກ. ຢູ່ຄົນດຽວອີກ? ມີແຕ່ລູກສາວ. ຢູ່ກັບລູກສາວບໍ່? ລູກສາວຢູ່ໄກ ໄປແຕ່ບ້ານ. ໂອ້ ແຕ່ວ່າຢູ່ຜູ້ດຽວດຽວນີ້ນະເນາະ. ເປັນແມ່ກຳມາຍ. ເອົາ ເອົາ ເປັນຈັ່ງໃດພີ່ນ້ອງເອີຍ ເມືອເຮືອນບາດນີ້ເນາະ. ບໍ່ເມືອເນາະ ເຮົາຊິເມືອສົ່ງ ບໍ່ເມືອເນາະ ຍ່າງໃກ້ໆນີ້ເນາະ. ອໍ ໂອເຄ ໂອເຄ. ເພິ່ນໜ້າຈະຮູ້ຈັກກັນນີ້ເນາະ ພີ່ນ້ອງ ຄົນທາງຫຼັງຫັ້ນກະ. ໂອ້ ໄປ ເດີນທາງຕໍ່ອີກ. ໜ້າຈະແມ່ນບ້ານຕານາງ ມີຕານາງດຽວນີ້ແຫຼະພີ່ນ້ອງເອີຍ. ບ້ານທີ່ວ່າ ໂອ້ ຜົວລາວປະຫັ້ນແຫຼະພີ່ນ້ອງເນາະ ເຂດຂອງທາງເອື້ອຍສາລີບໍ ທີ່ວ່າຜົວປະແລ້ວໄປມີຄອບຄົວໃໝ່. ນີ້ແຫຼະເນາະ ທາງແມ່ຕູ້ລາວຢູ່ຂ້າງຫຼັງນັ້ນ ກໍໃຫ້ລາວລົງ ແລ້ວກໍໃຫ້ລາວຫາຍ່າງລົດຕໍ່ເມືອແຫຼະພີ່ນ້ອງ ເພາະວ່າບໍ່ຊຽງສີຢຸດຢູ່ນີ້ ບໍ່ໄດ້ເຂົ້າໄປໄກ ເພາະວ່າອັນນີ້ແດ່ຈັກໜ້ອຍພີ່ນ້ອງເນາະ. ຊ່ວງນີ້ນ້ຳມັນເຮົາຢວນໆແດ່ຈັກໜ້ອຍພີ່ນ້ອງ. ດຽວຈອດນີ້ແຫຼະ ໃຫ້ລາວລົງນີ້ແຫຼະ ຊິຕາມເມືອເບິ່ງເຮືອນລາວເນາະພີ່ນ້ອງເນາະ ຕາມເມືອເບິ່ງເຮືອນຊານລານແປ້ນລາວ ເບິ່ງນຳກັນວ່າຊິຈັ່ງໃດເນາະ. ເອົາ ຮອດລະ ໂອ້ ຮອດແລ້ວບໍ່? ນີ້ ແມ່ນບໍ່? ນີ້ຮອດ. ເຮົາກໍບໍ່ໄດ້ຮອດ. ມີແຕ່ເຈົ້າກໍລົງມານີ້ແຫຼະ ແລ້ວເຈົ້າຫາລົດເມືອເດີ. ຈະຍ່າງຕໍ່ເມືອ. ໃສເຮືອນເຈົ້າຢູ່ໃສ? ໃນດົງທຸກປີເຮົາ. ຫຼັງໃດກໍ? ຫຼັງນີ້ ນີ້ ຫຼັງໃຫຍ່ໆນີ້ບໍ່? ເຮົາດົງແມ່ນີ້. ເຈົ້າບໍ່ໄດ້ໄປບໍ່ພຸ້ນບໍ່? ບໍ່ ບໍ່ ເຮົາສຸດຊ່ຳນີ້. ຊຸດຊ່ຳນີ້ບໍ່? ແມ່ນ ເຈົ້າລົງມາແລ້ວເຈົ້າຈັ່ງຫາລົດເມືອຕໍ່. ໂດຍ ລູກເອີຍ ໃຜແນ່? ເອົາລົງນີ້ກ່ອນ ແມ່ຕູ້ນີ້ ເຈົ້ານັ່ງນີ້ກ່ອນ ແປັບໜຶ່ງ ເຮົາຊິເອົາອັນນີ້ໃຫ້. ເອົາລົງມາເຈົ້ານະ. ແມ່ນຫຍັງອັນນີ້ນະ ຄືຄາວແທ້ນີ້? ຮະ? ຊີ້ນ ຊີ້ນ. ຊີ້ນບໍ່? ເອີ. ບໍ່ແມ່ນປາທູບໍ່? ບໍ່. ເອົາໄປຢູ່ຮົ່ມມັນກ່ອນ ຄືຄາວແທ້. ໂອ້ ເມື່ອຍລູກ. ເມື່ອຍບໍ່? ຄັນຍ່າງເຂົ້າມານີ້ຍັງບໍ່ເວົ້າໄດ້ນີ້ເນາະ. ເອົາ ເບິ່ງກ່ອນ ຊ່ອຍລາວກ່ອນ ພີ່ນ້ອງ ເຮັດຈັ່ງໃດ? ເຈົ້ານັ້ນບ້ານຫຍັງເກາະ ເຈົ້າມານະ? ເອົາຕະກູ້ກ່ອນ ເອົາ ເອົາແຫຼະ ມາສົ່ງແລ້ວກໍຊິເອົາຂອງຝາກໃຫ້ນຳເດີ ເອົາຢູ່ບໍ່? ເອົາ. ເອົາຢູ່ບໍ່? ເອີ ເອີ ເນາະ. ເອົາ ແມ່ເອົາຖົງໜຶ່ງ. ເອີ ເອົາຖົງໜຶ່ງເດີ. ເຂົ້າກັບໝີ່ເນາະ. ແມ່ຕູ້ນີ້ຖົງໜຶ່ງແມ່ເດີ. ເອີ ຢູ່ນຳກັນຈັກຄົນກໍເຈົ້ານະ? ລູກເຮົາຢູ່ເຮືອນນະ ສາມສີ່ຄົນລູກເຮົາ. ລູກສີ່ຄົນ. ໄດ້ຜົວໄດ້ເມຍເບິດແລ້ວບໍ່? ເອີ ມັນໄດ້ເມຍແລ້ວ. ໄດ້ເມຍເບິດແລ້ວເນາະ. ຍັງຜູ້ໜຶ່ງ ຜູ້ນ້ອຍຍັງ. ຍັງຜູ້ນ້ອຍ. ເອີ ໂດຍ. ຍັງຜູ້ນ້ອຍ ບໍ່ໄດ້ເມຍ. ເອີ ເນາະ ບັດນີ້ອັນທາງແມ່ຕູ້ນີ້ ເຮືອນນີ້ຫຼັງໃຫຍ່ ລູກຫຼານຄົງຊິຫຼາຍຢູ່ເນາະ. ໂອ້ ລາວກໍຫາມາເພື່ອລ້ຽງລູກເຕົ້າລາວກໍ ພີ່ນ້ອງເອີຍ. ຫຼານເປັນ ໂອ້ ລູກປີ ໂທດດີລໍເນາະ. ມີເຂົ້າໃນດົງ ໃນດົງກຸນີ້ ໃນດົງໃນ ຍາວໆ ຢູ່ດົງຫັ້ນ. ລູກຫຼານກໍໄດ້ 10 ຄົນເນາະ. ດົງຫຼານແຕ່ດົງກຸ. ເອີ ໄປສາເມືອແມ່ຕູ້ ເຈົ້າກໍເມືອຖ້າຢູ່ເຮືອນສ່ຽວເຈົ້າພຸ້ນແຫຼະເດີ. ໂດຍ ໄປພຸ້ນລະ ຍ່າງໄປພຸ້ນລະເດີ ເຮົາກໍຊິຖອຍທັບກ່ອນ. ດຽວຊິຍ່າງຂຶ້ນໄປເບິ່ງທາງເອື້ອຍສາລີອັນນີ້ກ່ອນພີ່ນ້ອງ ເອົາເຂົ້າໄປໃຫ້ລາວອີກກ່ອນ ຈັກເລັກຈັກນ້ອຍ. ໄປແມ່ຕູ້ລຸກ ໄປເຍິງ. ເອົາເບິ່ງ ຮ້ອນ ໜັກ ແລະ ຫາລົດຕໍ່ເມືອເດີ. ເອີ ໂດຍ. ມັນຍັງບໍ່ທັນໄດ້ຄ່ຳດອກ ໄດ້ຢູ່ດອກ ວືດດອກລົດນັ້ນ. ເຮົາສົ່ງໄດ້ສ່ຳນີ້ແລ້ວ ເຮົາກະ ຄາມວຽກນັ້ນ. ໄປອອງພຸ້ນແຫຼະເນາະ. ເອີ ໂດຍ. ໂອ້ ນະ ຫັ້ນແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດອັນນີ້ເນາະ? ອັນນີ້ກະເຮືອນບໍ່ນີ້ເນາະ? ບໍ່ໄດ້ມາສ່ອງມັນຈັກເທື່ອໄດ໋ອັນນີ້. ຫຼັງນ້ອຍນີ້ເນາະ ອັນນີ້ເນາະ. ໂອ້ ໂທ້ ຍ່າງມາເບິ່ງລາວກ່ອນ. ສະບາຍດີເຈົ້າ. ເປັນຫຍັງລູກ ເປັນຫຍັງຫັ້ນນະ? ເອົານອນບໍ່? ຄືເກົາແຮງແທ້ຫົວນະ. ເຮືອນເຈົ້າບໍ່ນີ້ສາວ? ເຮືອນເຈົ້າບໍ່? ຮະ? ເຮືອນໝ່ອງນອນເຈົ້າບໍ່? ເອີ ດົງເກີອັນນີ້. ເອີ ແມ່ດົງເກີ. ເອີ ເຈົ້າຢູ່ນຳກັນຈັກຄົນອັນນີ້ນະ? ຈັກຄົນຢູ່ນຳກັນບໍ່? ສອງຄົນບໍ່? ເອີ ເອົາລູກນອນພີ່ນ້ອງ ເກົາຫົວຈົນວ່າ ເວົ້າລາວບໍ່ຄ່ອຍຮູ້ແດ່ປານໃດພີ່ນ້ອງເອີຍເນາະ. ເອີ ໃສແມ່ຕູ້? ລູກຄືແນ່ ລູກລາວບໍ່? ເອີ ໃນຫຼານ ໃນລູກ ໃນດົງ. ອັນນີ້ເຮືອນລາວບໍ່? ເອີ ເອີ ເອົາ ໃຜຢູ່ອາຍະມາອັນນັ້ນ. ເອີ ຢູ່ນຳກັນຈັກຄົນກໍຢູ່ນີ້ນະ? ສາມບໍ່? ນຳຈັບເຕ. ຜົວ? ຜົວມີເບິ່ງໄປ. ຮະ? ເບິ່ງໄປປີ. ຜົວໄປໃສກໍ? ບໍ່ແມ່ນ ຜົວລາວໄປໃສ? ຢາກອັນນັ້ນ ໄປຫາກິນບໍ່? ນີ້ ຕາວຽກໄທ ໄທເຂົານີ້ ເອີ. ອັນນີ້ອູ່ນອນອັນນີ້ເນາະ. ເອົາລູກໃສ່ນີ້ແມ່ນີ້ນອນນີ້ ຄືເກົາແຮງແທ້ຫົວນະ. ປ້າ ສະໝອງຍັງອ່ອນຢູ່ເດ້. ເກົາຂ້າງໃນ. ຫຼັງນ້ອຍໆເນາະ. ເອີ ເຂົ້າລະ. ນັ້ນນີ້ແມ່ເຈົ້າດົງ ແມ່ເຈົ້າດົງ. ນີ້ນະນີ້ ຢານີ້ ເຂົ້ານີ້ ເຮົາເອົາມາຝາກໃຫ້ລາວນີ້. ເອົາເວີຍ ລະເອົາ. ເອີ ເອົາ ເອົາໄວ້ໜຶ້ງກິນເດີ. ເອີ ຄືເກົາແຮງແທ້ ມັນຊິບໍ່ເຈັບບໍ່ຫະ? ຮະ? ບໍ່. ໂອ້ ເອີ. ເພັດຕາມເກົາ. ໃຜ? ເອີ ລູກ ຜູ້ນີ້ບໍ່? ເອີ ນາຍຊິດົງເກີ ກະມາຍ. ໃຜນະ? ກະມາຍ ກູຊ່ວຍກູຕາຍນຳ. ຈັກແມ່ນເວົ້າຫຍັງບາດນີ້. ເຫັນລາວນີ້ແຫຼະພີ່ນ້ອງເອີຍ ນັ່ງ ເອົາລູກ ຕຳເນາະ ນີ້ຈົນຈຸເລີຍທັງຫົວນີ້ກະ. ຈັກປີແລ້ວນີ້ ອາຍຸເທົ່າໃດ? ຍັງບໍ່ລະເດ້ ບໍ່ຍະ. ອາຍຸຈັກປີ? ບໍ່ຮູ້ບະ. ມາພີ້ລູກ ມາພີ້ເຈົ້ານະ ມາພີ້. ຈັກຊິເວົ້າລາວໄດ້ຢູ່ນີ້ ມານີ້ ມານີ້ ນີ້ນັ່ງນີ້ ເອົາຕິ ເອົາຕິ ນີ້ນັ່ງນີ້ ຕະກູ້ນີ້ ກູ້ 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 ອັນນີ້ລູກລາວບໍ່ນີ້ລູກ? ໄງ ລູກລາວບໍ່? ລູກໃຜຊະ? ເຊມ ເຊມ ຫຼານ ເຊມ ເຊມ ຫຼານ ເອົ້າ ເຊມມັນນະ ເອີຍນີ້ ເອີຍ ເປັນນ້ອງບໍ່? ອັນນີ້ເອື້ອຍເຈົ້າບໍ່ຜູ້ນີ້ນະ? ບໍ່ ໃຜຊະ? ກັນ ຮະ? ບໍ່ຮູ້. ໂອ້ຍ ເມື່ອຍເດ້ຂ້ອຍ ໂອ້ຍ ຍາກ ໃຈເດ້ ເຮັດຈັ່ງໃດເດ້ນີ້ເນາະ. ເອົາ ມີແຕ່ວ່າໃຫ້ພາບຫັ້ນແຫຼະບັນຍາຍເນາະ ຈັກຊິເວົ້າຈັ່ງໃດ. ໃສເຮືອນເຈົ້າຢູ່ໃສຊະລູກ? ຫຼັງເທິງນີ້ບໍ່? ຫຼັງນີ້ບໍ່? ຢູ່ກັບໃຜກໍ? ຈັກຄົນຢູ່ເຮືອນ? ເຈັດ ເຈັດຄົນ. ປ້າ ຫຼາຍຄົນແທ້ເນາະ. ພໍ່ແມ່ເນາະ. ແມ່ ເຈົ້າ ພໍ່ ໃຊ້ມາໄປປູນຕິປະນະ. ປູນເຊົາວ່າເມື່ອຍ. ນີ້ກໍໝ່ອງຫຼັບໝ່ອງນອນລາວອັນນີ້ພີ່ນ້ອງເອີຍ. ເອີຍ ຜົວແຕ່ນ້ອຍນະນີ້ເນາະ. ຈັກປີກໍ ຈັກບໍ່ອາຍຸລາວ? ແລ້ວໂລດເນາະ. ໂອ້ ຈັກແມ່ນຈັກປີ. ເຂົາຫາເງິນແລ້ວ ແມ່ກໍຄືເຕົ້າເຕົ້າ. ແມ່ນຫຍັງເກາະ? ລາວເວົ້າຫຍັງ? ຂໍເງິນ ຂໍເງິນເວີຍ. ຂໍເງິນ ເຮັດ ເອົາໄປເຮັດຫຍັງເງິນນະ? ຮະ? ຖາມລາວຢູ່ ເອົາເງິນເອົາໄປເຮັດຫຍັງ? ຊື້ຂະໜົມ ຊື້ຂະໜົມ. ໂອ້ຍ ໃຫຍ່ແລ້ວມາຂໍເງິນຊື້ຂະໜົມບໍ່? ຊື້ຂະໜົມ. ງານອະ ລະອະ ງານອະໄດ້. ງານອະໄດ້ ລະອະ ແຕັກລະອະ. ນີ້ແຫຼະ ບໍ່ມີເງິນ ມີແຕ່ນີ້ແຫຼະມາຝາກເດີ ເຂົ້າກັບໝີ່ນີ້ແຫຼະເດີ ເອົາໄວ້. ລະອະ ຢັນເຕົ້າ ຢັນເຕົ້າ ຕຳກັນຊີ ຕຳໄດ້ ໄວໄດ້. ເອົາລູກນອນໃຊ່ໄໝນີ້? ເອົາໂຈມລົງໃຫ້ມັນປ່ວຍ. ມັດຜະລຶກຢູ່ແລ້ວເນາະ ອູ້ນີ້ກະ. ໂອ້ຍ ພີ່ນ້ອງເອີຍ ຍອດເລີຍ. ທຳມະຊາດດີໆນີ້. ເອົາ ເອົາ ໂອ້ ຊິເຂົ້າລົມກະ ໂພດໂພ. ນີ້ ໂອ້ ເຢີລະເຢີ. ເອີຍ ເຮົາຄືກັນ. ເອົາແລ້ວ ບາດນີ້ບໍ່ນອນຊ້ຳເນາະ. ບໍ່ນອນຊ້ຳພີ່ນ້ອງເອີຍ ເກົາຫົວແຮງ. ແຕ່ວ່າມື້ນີ້ ໄດ້ປະໄທເບິ່ງເບິ່ງ. ແລ້ວເລີຍພີ່ນ້ອງ ບໍ່ມີລ່າມມາຊ້ຳມື້ນີ້ ບຸກມາຄົນດຽວ. ແຕ່ວ່າມາຊິສຸດຢູ່ນີ້ແຫຼະພີ່ນ້ອງ ແຕ່ບໍ່ໄດ້ອອກໄປ ຮັບມີດາວຊິເລາະອອກໄປເລີຍບັດນີ້. ເຈ້ຊີນັ້ນກໍຢ່າແຫຼະພີ່ນ້ອງ. ບໍ່ໄປຫຼອກ ຢ່າແຫຼະ. ກໍດາວຈ້າລະ ເບິ່ງເບິ່ງ. ເອົາ ຫັ້ນແຫຼະເດີ ໄປກ່ອນເດີ. ລູກກໍນອນຄັກອີ່ຫຼີເນາະ. ໂອ້ຍ ມອງຂຶ້ນໄປທາງນັ້ນກໍເຮັດແນວໃດພີ່ນ້ອງເອີຍ. ພຸ້ນລະ ຮອບໜ້າ ຮອບໜ້າຈັ່ງວ່າກັນແຫຼະ ມາຢູ່ ແຕ່ວ່າເນາະ ລາວກໍ ລາວເຫັນຫັ້ນແຫຼະພີ່ນ້ອງເອີຍເນາະ. ຊອກຫາເຄສໃໝ່ກ່ອນພີ່ນ້ອງເນາະ ເພາະວ່າກໍມີຫຼາຍເຄສຢູ່ເນາະ ທີ່ຜ່ານມານີ້ ບໍ່ຊຽງສັງເກດເບິ່ງຢູ່ ດຽວຊິເບິ່ງເນາະພີ່ນ້ອງເນາະ. ເພາະວ່າເຮົາມີເຂົ້າສານອາຫານແຫ້ງ ຖົງຍັງຊີບ ຈາກທາງແມ່ໃຈດີເນາະພີ່ນ້ອງເນາະ. ມື້ນີ້ກໍໄດ້ມອບໃຫ້ທາງສອງອາຍະເນາະ ທີ່ພຸ້ນແຫຼະພີ່ນ້ອງ ເພິ່ນກຳລັງຊິເຂົ້າມາບ້ານ ກໍເລີຍຮັບມາສົ່ງ ກໍໄດ້ເອົາເຂົ້າໃຫ້ນຳຄົນລະຖົງເນາະ ກັບໃຫ້ທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ແມ່ລູກນ້ອຍຢູ່ນີ້ແຫຼະ ເຮືອນຫຼັງນ້ອຍໆນີ້ແຫຼະເນາະ ພໍໄດ້ຢູ່ໄດ້ກິນ ແຕ່ວ່າກໍເສຍຢ່າງດຽວເນາະພີ່ນ້ອງເນາະ. ໃນການສຳພາດ ໃນການສົນທະນານີ້ ເຮົາບໍ່ຮູ້ຄຳພາສາເພິ່ນ ແລະ ເພິ່ນກໍບໍ່ຮູ້ພາສາເຮົາ ຕ່າງຄົນຕ່າງບໍ່ຮູ້ຈັກກັນ ກັນຊິເວົ້າກັນເນາະ ມັນກໍເລີຍຍາກແດ່ຈັກໜ້ອຍ ເພາະວ່າເຮົາບໍ່ໄດ້ເອົາລ່າມມາພີ່ນ້ອງເອີຍເນາະ. ຕ່າງຄົນກໍຕ່າງມີວຽກມີງານ ວ່າຊິເອົາລ່າມມາກໍເລີຍ ໂອ້ຍ ຢ່າແຫຼະພີ່ນ້ອງເອີຍເນາະ ມີແຕ່ບຸກມາຕາມເຫດຕາມປັດໄຈນີ້ແຫຼະພີ່ນ້ອງເອີຍເນາະ. ເອົາ ມີແຕ່ວ່າດຽວຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ດຽວພົບເຈີກັນໃນຄລິບໜ້າເນາະ. ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ລາໄປກ່ອນເນາະ ກັບຢູ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ. ບາຍບາຍເລີຍພີ່ນ້ອງເດີເນາະ ສະບາຍດີ.